Hello everyone, welcome back to my channel ທອງແອດແຊ YouTube. ສະບາຍດີທຸກຄົນ, ຍິນດີຕ້ອນຮັບກັບມາສູ່ຊ່ອງທອງແອດແຊ YouTube ຊ່ອງບ່າວແບງຄວາມຮູ້ການສຶກສາ. ສຳລັບວິດີໂອນີ້ ຫຼື ຄລິບນີ້ເນາະ ຈະມາຮຽນຮູ້ກ່ຽວກັບການສ້າງປະໂຫຍກ WH ຕອນ when ເຊິ່ງຈະສ້າງປະໂຫຍກໃນຂັ້ນຕອນການສ້າງ ຫຼື ການໃສ່ເປັນຄຳເຊື່ອມຂອງ when ເຊິ່ງມັນຈະແປວ່າເມື່ອເນາະ ເມື່ອ ແຕ່ມັນບໍ່ໄດ້ແປວ່າເມື່ອໃດ. ອັນນີ້ຈະເປັນຄຳເຊື່ອມ. ໂອເຄ ເຮົາມາເບິ່ງຫຼັກການສ້າງຂອງ when ຫຼື ການໃຊ້ເມື່ອມັນເປັນປະໂຫຍກບອກເລົ່າຕ່າງໆ. ຂ້ອຍຈະພາໝູ່ເພື່ອນໄປຮູ້ກ່ຽວກັບ when 10 ປະໂຫຍກ. ເຮົາມາເບິ່ງຕົວຢ່າງກັນເລີຍ. ໂອເຄ ຕົວຢ່າງທີໜຶ່ງ I arrived when she was left. ຂ້ອຍໄດ້ເມືອຮອດເມື່ອລາວໄດ້ຈາກໄປ. I arrived when she was left. ຂ້ອຍໄດ້ມາຮອດເມື່ອລາວໄດ້ຈາກໄປ. ປະໂຫຍກທີສອງ number two, Run when you are ready. ແລ່ນເມື່ອເຈົ້າພ້ອມ. Run when you are ready. ແລ່ນເມື່ອເຈົ້າພ້ອມ. ມາເບິ່ງປະໂຫຍກທີສາມ number three, The sky is beautiful when the sun goes down. ທ້ອງຟ້າງາມຫຼາຍເມື່ອຕາເວັນຕົກ. The sky is beautiful when the sun goes down. ທ້ອງຟ້າງາມຫຼາຍເມື່ອຕາເວັນຕົກ. ທີສີ່ number four, They said it's best when they say nothing at all. ເຂົາເວົ້າດີສຸດເມື່ອເຂົາບໍ່ເວົ້າມັນເລີຍ. Number five, My family lived in ຫຼວງນ້ຳທາ when I was young. Number six, I feel cool when the wind blows. I feel cool when the wind blows. ຂ້ອຍຮູ້ສຶກເຢັນເມື່ອລົມພັດມາ. Number seven, I feel lonely when you leave me. I feel lonely when you leave me. ຂ້ອຍຮູ້ສຶກເສົ້າ ຫຼື ເຫງົາເມື່ອເຈົ້າຈາກຂ້ອຍໄປ. Number eight, He went to work when you arrived. ລາວໄດ້ໄປເຮັດວຽກເມື່ອເຈົ້າມາຮອດ. He went to work when you arrived. Number nine, She celebrated when she passed the exam. She celebrated when she passed the exam. Number 10, Final, I stomach ache when I ate mango. ໂອເຄເນາະ, ຢ່າລືມກົດໄລກົດຕິດຕາມ ແລະ ຢ່າລືມຄອມເມັນແດ່ເດີ ສຳລັບຄລິບນີ້ ແລະ ຢ່າລືມກົດກະດິ່ງ ເພື່ອໄດ້ຮັບການແຈ້ງເຕືອນຄລິບຕໍ່ໆໄປ. ຂໍຂອບໃຈ.